ສະບາຍດີຕອນເຊົ້າພີ່ນ້ອງທຸກຄົນ ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງ. ສຳລັບມື້ນີ້ພວກເຮົາຈະມາອ່ານຢູ່ໃນພະບັນຍັດ 2 ຂໍ້ທີ 27 ບົດທີ 27 ຂໍ້ທີ 26 ແລະ ຄາລາເຕຍບົດທີ 3 ຂໍ້ທີ 6 ຫາຂໍ້ທີ 14. ຖ້າວ່າພີ່ນ້ອງມີພະຄຳພີຢູ່ແລ້ວເນາະ ເປີດໄປຢູ່ໃນພະບັນຍັດ 2 ບົດທີ 27 ຂໍ້ທີ 26 ເລີຍ ໄດ້ກ່າວວ່າ ຄຳສາບແຊ່ງເປັນຂອງຜູ້ໃດຜູ້ໜຶ່ງທີ່ບໍ່ເຊື່ອຟັງກົດບັນຍັດ ແລະ ຄຳສັ່ງສອນທຸກຂໍ້ຂອງພະເຈົ້າ. ແລະ ປະຊາຊົນທັງໝົດຈະພ້ອມກັນຕອບວ່າ ອາແມນ. ເຮົາຈະຍ້າຍໄປຢູ່ໃນຄາລາເຕຍບົດທີ 3 ຂໍ້ທີ 6 ຫາຂໍ້ທີ 14 ເນາະພີ່ນ້ອງ ເຊິ່ງໄດ້ກ່າວວ່າ ຈົ່ງພິຈາລະນາເບິ່ງອັບຣາຮາມວ່າ ເພິ່ນໄດ້ເຊື່ອພະເຈົ້າ ແລະ ເພາະຄວາມເຊື່ອນັ້ນ ພະເຈົ້າຈຶ່ງຊົງຮັບວ່າເພິ່ນເປັນຄົນຊອບທຳ. ສະນັ້ນ ພວກເຈົ້າຈົ່ງຮັບຮູ້ໄວ້ວ່າ ແມ່ນຜູ້ທີ່ມີຄວາມເຊື່ອນັ້ນແຫຼະ ເປັນເຊື້ອສາຍແທ້ຂອງອັບຣາຮາມ. ພະຄຳພີໄດ້ບອກໃຫ້ຮູ້ລ່ວງໜ້າວ່າ ພະເຈົ້າຈະເຮັດໃຫ້ຄົນຕ່າງຊາດເປັນຜູ້ຊອບທຳຕໍ່ໜ້າພະອົງໂດຍທາງຄວາມເຊື່ອ, ຈຶ່ງໄດ້ປະກາດຂ່າວປະເສີດແຈ້ງແກ່ອັບຣາຮາມກ່ອນວ່າ ໂດຍທາງເຈົ້າ, ພະເຈົ້າຈະອວຍພອນຊົນຊາດທັງຫຼາຍ. ອັບຣາຮາມໄດ້ເຊື່ອ ແລະ ໄດ້ຮັບພະພອນ. ດັ່ງນັ້ນ, ທຸກຄົນທີ່ວາງໃຈເຊື່ອຈຶ່ງໄດ້ຮັບພະພອນເໝືອນກັນກັບເພິ່ນ. ຂໍ້ທີ 10 ດ້ວຍວ່າທຸກຄົນທີ່ອາໄສການປະຕິບັດຕາມກົດບັນຍັດ ກໍຢູ່ໃຕ້ຄຳສາບແຊ່ງຕາມທີ່ມີຄຳຂຽນໄວ້ແລ້ວວ່າ ຜູ້ໃດກໍຕາມທີ່ບໍ່ໄດ້ປະຕິບັດຕາມທຸກຂໍ້ທີ່ຂຽນໄວ້ໃນກົດບັນຍັດ ກໍຢູ່ໃຕ້ຄຳສາບແຊ່ງ. ເປັນທີ່ຮູ້ແຈ້ງແລ້ວວ່າ ບໍ່ມີມະນຸດຄົນໃດທີ່ຊົງຖືວ່າເປັນຄົນຊອບທຳຕໍ່ໜ້າພະເຈົ້າ ໂດຍການປະຕິບັດຕາມກົດບັນຍັດ. ເພາະມີຂຽນໄວ້ໃນພະຄຳພີວ່າ ຜູ້ທີ່ຊົງຖືວ່າເປັນຄົນຊອບທຳ ເພາະດ້ວຍຄວາມເຊື່ອເທົ່ານັ້ນຈະມີຊີວິດ. ແຕ່ກົດບັນຍັດນັ້ນບໍ່ໄດ້ອາໄສຄວາມເຊື່ອ, ເພາະຜູ້ໃດກໍຕາມທີ່ເຮັດທຸກສິ່ງຕາມກົດບັນຍັດກໍຈະດຳລົງຊີວິດຢູ່ຕາມກົດນັ້ນ. ພະຄຣິດໄດ້ຊົງໄຖ່ພວກເຮົາໃຫ້ພົ້ນຈາກການສາບແຊ່ງຂອງກົດບັນຍັດ ໂດຍການທີ່ພະອົງຊົງຍອມຖືກສາບແຊ່ງແທນພວກເຮົາ. ເພາະພະຄຳພີຂຽນໄວ້ວ່າ ທຸກຄົນທີ່ຖືກແຂວນໄວ້ທີ່ຕົ້ນໄມ້ກໍຖືກສາບແຊ່ງແລ້ວ, ເພື່ອພະພອນທາງອັບຣາຮາມຈະໄດ້ມາເຖິງບັນດາຊົນຊາດ, ບັນດາຄົນຕ່າງຊາດ ໂດຍທາງພະຄຣິດເຈົ້າເຢຊູ, ເພື່ອພວກເຮົາຈະໄດ້ຮັບພະວິນຍານຕາມພະສັນຍາໂດຍທາງຄວາມເຊື່ອ. ຫວັງວ່າພີ່ນ້ອງຈະສະບາຍດີໃນຕອນເຊົ້າຂອງມື້ນີ້ເນາະ. ຄຣິສຕະຈັກໃນຄາລາເຕຍກຳລັງພົບກັບຜູ້ສອນປອມເນາະ. ພວກເຂົາເລີ່ມຕົ້ນມາດີຫຼາຍ ເໝືອນກັນກັບທີ່ອາຈານໂປໂລໄດ້ກ່າວຢູ່ໃນຂໍ້ທີ 1 ຫາຂໍ້ທີ 5 ເນາະ. ພວກເຈົ້າຕັ້ງຕົ້ນໂດຍທາງພະວິນຍານແລ້ວ, ແຕ່ວ່າບັດນີ້ພວກເຈົ້າສຳເລັດລົງດ້ວຍທາງມະນຸດຊັ້ນບໍ? ນັ້ນຄືຄຳຖາມຂອງອາຈານໂປໂລ. ພວກເຂົາເລີ່ມຕົ້ນດ້ວຍການເຊື່ອຟັງຄຳສອນ, ເຊື່ອຟັງ, ໄວ້ວາງໃຈ ແລ້ວກໍວາງຄວາມເຊື່ອໄວ້ກັບພະເຢຊູຄຣິດ ແລະ ສິ່ງທີ່ພວກເຂົາຈະໄດ້ຮັບນັ້ນຄືພະວິນຍານຂອງພະເຈົ້າ, ພະວິນຍານບໍລິສຸດໃນການດຳເນີນຊີວິດ ດ້ວຍການເປັນຜູ້ຊອບທຳຕໍ່ໜ້າພະອົງ. ແຕ່ວ່າຜູ້ສອນປອມບອກໃຫ້ພວກເຂົາວ່າມັນຍັງບໍ່ພຽງພໍ. ພວກເຂົາຕ້ອງໄດ້ເຮັດຕາມກົດບັນຍັດເພີ່ມຕື່ມ, ພວກເຂົາຕ້ອງໄດ້ເຮັດພິທີຕັດ, ຄົນຕ່າງຊາດຕ້ອງໄດ້ເຮັດພິທີຕັດເນາະ ເພີ່ມຕື່ມໃຫ້ກາຍເປັນຄົນຢິວເນາະ ເໝືອນກັນກັບຄົນຢິວ ເພື່ອວ່າຈະໄດ້ເປັນຄົນຊອບທຳເນາະ ເພາະຄວາມເຊື່ອໃນພະຄຣິດນັ້ນບໍ່ພຽງພໍ. ພີ່ນ້ອງ, ການເຮັດຕາມກົດບັນຍັດນັ້ນດີ, ແຕ່ບໍ່ໄດ້ຊ່ວຍໃຫ້ເຮົາລອດພົ້ນ ຫຼື ເປັນຄົນທີ່ຊອບທຳຂຶ້ນເນາະ. ເພາະເມື່ອໃດທີ່ເຮົາລົ້ມເຫຼວ, ເຮົາຈະໄດ້ຮັບຄຳສາບແຊ່ງ, ເພາະວ່າມະນຸດຜູ້ໃດທີ່ບໍ່ໄດ້ເຮັດຕາມກົດບັນຍັດ ຫຼືວ່າບໍ່ໄດ້ປະຕິບັດຕາມທຸກຂໍ້ທີ່ຂຽນໄວ້ໃນກົດບັນຍັດ ກໍຢູ່ໃຕ້ຄຳສາບແຊ່ງເນາະ. ນັ້ນມະນຸດເປັນຜູ້ທີ່ລົ້ມເຫຼວໃນການເຊື່ອຟັງຕະຫຼອດມາພີ່ນ້ອງ. ຕັ້ງແຕ່ຕົ້ນເດີມ ມະນຸດລົ້ມເຫຼວໃນການເຊື່ອຟັງພະເຈົ້າ. ໃນປັດຈຸບັນ ການທີ່ເຮົາຈະວາງຄວາມເຊື່ອໄວ້ກັບພະເຢຊູຄຣິດ ມະນຸດຫຼາຍຄົນກໍລົ້ມເຫຼວ, ຈຶ່ງເກີດມີການກະທຳປະຕິບັດຫຼາຍໆຢ່າງເພື່ອແກ້ໄຂຄວາມລົ້ມເຫຼວຂອງຕົນເອງ ແລະ ເພື່ອທີ່ຈະເພີ່ມຕື່ມເຂົ້າໄປໃນ ສິ່ງທີ່ຕົນເອງເຮັດລົ້ມເຫຼວນັ້ນເນາະ. ເພາະສະນັ້ນ ພີ່ນ້ອງເຄີຍປະຕິບັດຕາມກົດໝາຍ ກົດລະບຽບເນາະ ຢ່າງຄົບຖ້ວນສົມບູນບໍ່? ຕອນພີ່ນ້ອງຢູ່ໃນໂຮງຮຽນ ຫຼືວ່າຮຽນໜັງສືຢູ່ ເຮົາໄດ້ເຮັດຕາມກົດລະບຽບຂອງໂຮງຮຽນທຸກໆຂໍ້ຫຼືບໍ່? ຫຼືແມ້ກະທັ່ງຕອນພີ່ນ້ອງທີ່ເຮັດວຽກຢູ່ ພີ່ນ້ອງໄດ້ເຮັດຕາມກົດລະບຽບຂອງບໍລິສັດ ຫຼືບ່ອນທີ່ເຮັດວຽກຢ່າງຄົບທຸກຂໍ້ຫຼືບໍ່? ຫຼືຕອນພີ່ນ້ອງທີ່ເດີນທາງ ຫຼືວ່າຂັບລົດຢູ່ຕາມທ້ອງຖະໜົນ ພີ່ນ້ອງໄດ້ປະຕິບັດຕາມກົດຈະລາຈອນຢ່າງຖືກຕ້ອງ ແລະ ຄົບຖ້ວນທຸກຂໍ້ຫຼືບໍ່? ເພາະສະນັ້ນ ສຳລັບຂ້າພະເຈົ້າແລ້ວ ຂ້າພະເຈົ້າຕອບໄດ້ເລີຍວ່າ ບໍ່ໄດ້ປະຕິບັດຕາມທຸກໆຂໍ້ຢ່າງແທ້ຈິງ. ດັ່ງນັ້ນແຫຼະ ເຮົາຈຶ່ງມີຄວາມລົ້ມເຫຼວເນາະ ແລະ ຖືກສາບແຊ່ງ ຖ້າຫາກວ່າເຮົາບໍ່ໄດ້ເຮັດຕາມກົດບັນຍັດຂອງພະເຈົ້າຢ່າງຄົບຖ້ວນ. ແລ້ວສິ່ງທີ່ເຮັດໃຫ້ເຮົາລອດພົ້ນແທ້ໆ ບໍ່ແມ່ນກົດບັນຍັດເນາະ ແຕ່ວ່າເປັນຄວາມເຊື່ອທີ່ເຮັດໃຫ້ເຮົາລອດພົ້ນ ແລະ ເປັນຄວາມຊອບທຳ ແລະ ເປັນຄົນຊອບທຳຕໍ່ໜ້າພະເຈົ້າ. ຢູ່ໃນຂໍ້ທີ 6 ໄດ້ກ່າວວ່າ ເບິ່ງອັບຣາຮາມແມ ເພິ່ນໄດ້ເຊື່ອຟັງພະເຈົ້າ, ເພາະຄວາມເຊື່ອນັ້ນ ພະເຈົ້າຈຶ່ງຊົງຮັບວ່າເພິ່ນເປັນຄົນຊອບທຳເນາະ. ເພາະສະນັ້ນ ໃຫ້ພວກເຮົາຮັບຮູ້ເນາະ, ອາຈານໂປໂລກໍຍັງບອກວ່າ ພະຄຳພີບອກວ່າ ໃຫ້ພວກເຮົາຮັບຮູ້ໄດ້ວ່າ ຜູ້ທີ່ມີຄວາມເຊື່ອນັ້ນແຫຼະ ເປັນເຊື້ອສາຍແທ້ຂອງອັບຣາຮາມເນາະ. ແລ້ວບໍ່ພຽງແຕ່ເທົ່ານັ້ນພີ່ນ້ອງ, ຢູ່ໃນຂໍ້ທີ 8 ແລະ ຂໍ້ທີ 9 ເນາະ, ຄົນຕ່າງຊາດຈະເປັນຜູ້ຊອບທຳຕໍ່ໜ້າພະອົງໂດຍທາງຄວາມເຊື່ອ. ຄົນຕ່າງຊາດແມ່ນໃຜ? ກໍແມ່ນຜູ້ທີ່ບໍ່ແມ່ນຄົນຢິວ ຫຼືວ່າບໍ່ແມ່ນເຊື້ອສາຍຢິວນັ້ນແຫຼະ, ໝາຍເຖິງພວກເຮົາເອງເນາະ. ຈຶ່ງໄດ້ປະກາດຂ່າວປະເສີດແຈ້ງແກ່ອັບຣາຮາມກ່ອນວ່າ ໂດຍທາງພວກເຈົ້າ, ໂດຍທາງເຈົ້າແລ້ວ, ໂດຍທາງອັບຣາຮາມແລ້ວ, ພະເຈົ້າຈະອວຍພອນຊົນຊາດທັງຫຼາຍ. ອັບຣາຮາມໄດ້ເຊື່ອ ແລະ ໄດ້ຟັງ ແລະ ໄດ້ຮັບພະພອນ. ດັ່ງນັ້ນ ທຸກຄົນທີ່ໄວ້ວາງໃຈເຊື່ອຈຶ່ງໄດ້ຮັບພະພອນເໝືອນກັນກັບເພິ່ນ. ພີ່ນ້ອງ, ບໍ່ແມ່ນພຽງແຕ່ເຮົາໄດ້ຮັບຄວາມລອດພົ້ນ ແລະ ກາຍເປັນຄົນຊອບທຳເທົ່ານັ້ນ, ເຮົາຍັງໄດ້ຮັບພະພອນອີກດ້ວຍເນາະ. ໃນຂໍ້ທີ 10 ຫາຂໍ້ທີ 12 ແຕ່ວ່າທຸກຄົນທີ່ອາໄສການປະຕິບັດຕາມກົດບັນຍັດກໍຢູ່ໃຕ້ຄຳສາບແຊ່ງເນາະ, ເພາະວ່າຜູ້ໃດບໍ່ໄດ້ເຮັດ ຫຼືວ່າບໍ່ໄດ້ປະຕິບັດຕາມທຸກຂໍ້ທີ່ຂຽນໄວ້ໃນກົດບັນຍັດ ກໍຢູ່ໃຕ້ຄຳສາບແຊ່ງເນາະ. ເປັນທີ່ຮູ້ແຈ້ງແລ້ວວ່າບໍ່ມີມະນຸດຄົນໃດເລີຍ ທີ່ຊົງຖືວ່າເປັນຄົນຊອບທຳຕໍ່ໜ້າພະເຈົ້າໂດຍການປະຕິບັດກົດບັນຍັດ. ພະຄຳພີໄດ້ບອກຢ່າງຊັດເຈນຫຼາຍພີ່ນ້ອງເນາະ. ແຕ່ວ່າເມື່ອເຮົາມາເບິ່ງຂໍ້ທີ 13 ແລ້ວເນາະ, ການບໍ່ໄດ້ປະຕິບັດຕາມກົດບັນຍັດຂອງພວກເຮົາ, ເຮົາຍັງໄດ້ຮັບຄຳສາບແຊ່ງ. ແລ້ວຜູ້ໃດກັນແທ້ທີ່ຮັບຄຳສາບແຊ່ງແທນພວກເຮົາ? ຢູ່ໃນຂໍ້ທີ 13 ກ່າວວ່າ, ພະຄຣິດໄດ້ຊົງໄຖ່ພວກເຮົາໃຫ້ພົ້ນຈາກຄຳສາບແຊ່ງຂອງກົດບັນຍັດ ໂດຍການທີ່ພະອົງໄດ້ຍອມຖືກສາບແຊ່ງແທນພວກເຮົາ ແມ່ນບໍ່ເນາະພີ່ນ້ອງ? ເພາະມີພະຄຳຂຽນໄວ້ໃນພະຄຳພີວ່າ, ທຸກຄົນທີ່ຖືກແຂວນໄວ້ເທິງຕົ້ນໄມ້ ກໍຖືກຄຳສາບແຊ່ງແລ້ວ. ພະເຢຊູຄຣິດ ການຕາຍຂອງພະອົງ ໄດ້ຮັບການຕາຍຂອງພະອົງ, ການລົງມາຕາຍເທິງໄມ້ກາງແຂນຂອງພະອົງ ເປັນການຮັບເອົາຄຳສາບແຊ່ງຈາກຄວາມບາບຂອງພວກເຮົາທັງໝົດ ຫຼື ການບໍ່ໄດ້ເຮັດຕາມກົດບັນຍັດຂອງພວກເຮົາທັງໝົດ ໄວ້ຢູ່ທີ່ຕົວພະອົງ ແລະ ໂດຍຜ່ານທາງພະອົງນັ້ນ ພະອົງເຮັດໃຫ້ພວກເຮົາໄດ້ຮັບພະພອນ ແລະ ມີຄວາມເຊື່ອ. ຂໍ້ທີ 14 ເພື່ອພະພອນທາງອັບຣາຮາມຈະໄດ້ມາເຖິງບັນດາຄົນຕ່າງຊາດເນາະ ໂດຍທາງພະຄຣິດເຈົ້າເຢຊູ ເພື່ອພວກເຮົາຈະໄດ້ຮັບພະວິນຍານຕາມພະສັນຍາໂດຍທາງຄວາມເຊື່ອ. ພີ່ນ້ອງສັງເກດບໍ່? ການເຮັດຕາມກົດບັນຍັດ ບໍ່ໄດ້ເຮັດຕາມທຸກຂໍ້ ເທົ່າກັບການໄດ້ຮັບຄຳສາບແຊ່ງ, ແຕ່ວ່າເມື່ອເຮົາມີຄວາມເຊື່ອ ຫຼື ໄວ້ວາງໃຈນັ້ນ ເຮົາຈະໄດ້ຮັບພະພອນເນາະ. ພີ່ນ້ອງຢາກຮັບໃນສິ່ງໃດຫຼາຍກວ່າ? ຄຳສາບແຊ່ງ ຫຼື ພະພອນເນາະ? ຂ້າພະເຈົ້າຫວັງວ່າຈະເປັນຢ່າງທີສອງເນາະ. ພະຄຣິດຮັບຄຳສາບແຊ່ງແທນພວກເຮົາເທິງໄມ້ກາງແຂນ ເພື່ອໃຫ້ພວກເຮົາໄດ້ຮັບພະພອນ. ພວກເຮົາສົມຄວນໄດ້ຮັບຄຳສາບແຊ່ງ, ແຕ່ພະຄຣິດເຮັດໃຫ້ພວກເຮົາໄດ້ຮັບພະພອນແທນ. ດັ່ງນັ້ນພີ່ນ້ອງ, ໃນມື້ນີ້ໃຫ້ພວກເຮົາດຳເນີນຊີວິດເນາະ, ດຳລົງຊີວິດດ້ວຍຄວາມເຊື່ອໃນພະຄຣິດເນາະ, ດຳເນີນຊີວິດຕາມພະວິນຍານ. ເຮົາກໍສາມາດເປັນຄົນຊອບທຳ ແລະ ໄດ້ຮັບພະພອນຈາກພະເຈົ້າໄດ້ແລ້ວເນາະ. ໃຫ້ພະເຈົ້າເປັນຜູ້ທີ່ອວຍພອນ ແລ້ວກໍນຳພາພີ່ນ້ອງໃນການດຳເນີນຊີວິດໃນມື້ນີ້. ດັ່ງນັ້ນ, ຈົ່ງຈົດຈຳໄວ້ວ່າບໍ່ມີສິ່ງໃດທີ່ຈະເຮັດໃຫ້ເຮົາເປັນຄົນຊອບທຳຕໍ່ໜ້າພະເຈົ້າໄດ້, ມີແຕ່ຄວາມເຊື່ອເທົ່ານັ້ນ, ມີແຕ່ຄວາມເຊື່ອໃນພະເຢຊູຄຣິດເທົ່ານັ້ນ. ໃຫ້ພວກເຮົາຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນພະອົງສຳລັບວັນນີ້ດ້ວຍ, ພະບິດາເຈົ້າ. ຂໍພະເຈົ້ານຳພາພວກລູກ ແລະ ຂອບຄຸນພະອົງສຳລັບພະຄຣິດທີ່ຮັບເອົາຄຳສາບແຊ່ງຂອງພວກລູກ. ຄຳສາບແຊ່ງທີ່ພວກລູກສົມຄວນໄດ້ຮັບ, ແຕ່ພະອົງຮັບເອົາໄປ ແລະ ເຮັດໃຫ້ພວກລູກໄດ້ຮັບພະພອນແທນ. ພະບິດາ, ຂອບຄຸນພະອົງ. ໃຫ້ພະເຈົ້າໄດ້ນຳພາພວກລູກໃນການເຮັດວຽກ, ໃນການຮຽນ ແລະ ການດຳເນີນຊີວິດໃນວັນນີ້ດ້ວຍ. ຂອບຄຸນພະອົງ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ.